ໂນແນະນຳ EP 3 ມື້ນີ້ຂໍສະເໜີຜູ້ຫຼິ້ນແດ່ວຫາຍເວິນ. ມື້ນີ້ເຮົາຊິໄປໃສເນາະ? ໄປຫຼິ້ນຄັບ. ໄປຫຼິ້ນໃສ? ໄປພູຄັບ. ໂອເຄຄັບ ເຈີກັນຄັບ. ກ່ອນທີ່ເຮົາຈະອອກເດີນທາງ ເຮົາກໍຕ້ອງຂີ່ແກັບໄປເຊົ່າລົດກ່ອນເນາະ. ຫຼັງຈາກທີ່ເຮົາເຊົ່າລົດຮຽບຮ້ອຍ ກໍແມ່ນການເດີນທາງນີ້ແມ່ນສະມາຊິກການເດີນທາງຂອງເຮົາເນາະ ມີແຕ່ຜູ້ໂກ້ເທ່ໆເນາະ. ແລະນີ້ກໍຈະແມ່ນບັນຍາກາດຂອງການເດີນທາງຂອງເຮົາເນາະ ອາດຈະຂຶ້ນພູຂຶ້ນຜາ ວິວແມ່ນໂຄດສວຍງາມເລີຍ. ອັນນີ້ເປັນວິວຂອງອັນນະຄອນດານັງ ແລ້ວກໍມີທະເລາະທະເລຂອງອັນດານັງຂອງເຮົາ. ຮອດສະຖານທີ່ແລ້ວ ນີ້ກໍແມ່ນບັນຍາກາດຂອງດິນແດ່ວຫາຍເວິນເນາະ. ອັນນີ້ມັນຈະຄືໃຫ້ພະລາຊະວັງເກົ່າ ຫຼືວ່າເປັນກຳແພງເມືອງຈີນ ແລະອ້ອມຄ້ອມບໍລິເວນກໍຈະແມ່ນມີພູ ມີທະເລາະທະເລອ້ອມຮອບໄປເລີຍເນາະ. ວິວແມ່ນສວຍງາມນີ້ ເໝາະກັບສາຍຖ່າຍຮູບນີ້ ຜູ້ໃດມັກມາຖ່າຍຮູບນີ້ແມ່ນຢູ່ໝ່ອງນີ້ບໍ່ຄວນພາດເນາະ ໝ່ອງນີ້. ອັນນີ້ເຮົາກໍຊິເດີນທາງຍ່າງຂຶ້ນໄປ ແລ້ວກໍຊິໄປເບິ່ງ ອັນນີ້ມີເຮືອນເກົ່າ ມີເປັນປາສາດ ມີຫີນ ມີຫຍັງ ຢືນເປັນນັກຣີວິວທ່ານໜຶ່ງເນາະ ຣີວິວບັນຍາກາດມັນ ຊີ້ເບິ່ງຊີ້ນັ້ນຊີ້ນີ້ ຄວາມມັນງາມເນາະ ມີພູອ້ອມຮອບ ມີທະເລາະທະເລຢູ່ນີ້. ແນະນຳເດີທ່ານຜູ້ຊົມ ຢູ່ດານັງ ນະຄອນຫວຽດນາມ ດິນແດ່ວຫາຍເວິນ.